ຕອນນີ້ຍ່າງເລາະອອກກຳລັງກາຍຢູ່ພູຊ້າງ ຢູ່ໃຈກາງເທດສະບານເມືອງແປກ. ແຕ່ຄາໃຈຢູ່ ເປັນຫຍັງເພິ່ນຈຶ່ງເອີ້ນວ່າເທດສະບານເມືອງແປກ ຫຼືວ່າເອີ້ນເປັນເມືອງແປກ. ຄຳຕອບໂຕນີ້ຊິເອົາຄຳຕອບສັ້ນໆມາຕອບໃຫ້ທຸກຄົນຮູ້ເນາະ. ກໍຍ້ອນວ່າມັນມີເກາະແປະຫຼາຍ. ສະບາຍດີ ສະບາຍດີໝູ່ຄູ່ທຸກຄົນ. ມື້ນີ້ຊິພາໝູ່ຄູ່ໄປກິນໝາກໄມ້ ໝາກພິເລບໍ່ຮູ້ ໝາກໄມ້ຈາກທຳມະຊາດ ມັນຈະເກີດຢູ່ແຖວອັນນ່າ ລຽບກາງຄັງ ຢູ່ແຖວພູນີ້ລະ ຈະມີຫຼາຍ. ຫຼຽວທາງໃດກໍຍັງເຫັນຢູ່ ຫວານໆ. ມີຫຼາຍ ຫຼາຍສົມ. ແຊບ ກິນແລ້ວລີ້ນຈະດຳ ດຳຄືໝາກເລີຍ. ວ້າວ. ຈະອອກກຳລັງກາຍຄືເກົ່າ. ຕອນນີ້ນັ່ງພັກຜ່ອນຢູ່ກ້ອງຮົ່ມແປກ ວິວງາມໆ ລົມກໍເຢັນໆ ອາກາດຄັກສົດຊື່ນ.